ຂ້ອຍເບິ່ງຄລິບນີ້ກໍມາດົນລະເນາະ ກ່ຽວກັບອັນອ້າຍໂອ່ງຂີ້ຄ້ານວ່າຊັ້ນຊະ. ຂ້ອຍກໍຕິດຕາມເພິ່ນມາດົນເນາະ ອັນນີ້ກໍຂໍແບບວ່າເອີ່ຍຊື່ເພິ່ນແດ່. ອັນນີ້ເວົ້າໃນມຸມມອງຂອງຂ້ອຍເນາະ ກ່ຽວກັບສັງຄົມປັດຈຸບັນນີ້ນະ ຄືສຳລັບຂ້ອຍນີ້ເນາະ ຂ້ອຍບໍ່ເຂົ້າໃຈນະ ແຕ່ສຳລັບຂ້ອຍນະ ມຸມມອງຂອງຂ້ອຍຄື ເປັນຫຍັງຄືອິນຟູຕ່າງໆນານາ ຄືບໍ່ເລືອກຜູ້ທີ່ແບບວ່າເຂົາຂະຫຍັນ ເຂົາດຸ ທີ່ແບບບາງຄົນເຂົາທຸກເຂົາຍາກ ແລະເຂົາຂະຫຍັນຫັ້ນນະ ຄືບໍ່ເລືອກໄປເອົາໂຕເຂົາໄປຣີວິວແດ່? ຂ້ອຍເຂົ້າໃຈຢູ່ວ່າເຂົາອາດຈະບໍ່ມີຊື່ສຽງ ເຂົາບໍ່ໄດ້ດັງເນາະ ແຕ່ສັງຄົມກັບກັບກັນເດ້ ທຸກມື້ນີ້ນະ ຄືເລືອກຄົນທີ່ຂີ້ຄ້ານ ເລືອກຄົນທີ່ມີກະແສ ເລືອກຄົນທີ່ບໍ່ເຮັດຫຍັງຫັ້ນນະ. ຫາເລືອກເອົາຄົນທີ່ມີກະແສ ແລະຄົນນັ້ນເປັນໂຕເດັ່ນໂຕດັງ. ຄືຂ້ອຍບໍ່ເຂົ້າໃຈນະ ຕໍ່ໄປນີ້ ເອົ້າ ໃນເມື່ອພວກເຈົ້າເລືອກແບບຄົນທີ່ເຂົາແບບຂີ້ຄ້ານແລະໄດ້ດີຫັ້ນນະ ຂີ້ຄ້ານແລະໄດ້ດີ ຂີ້ຄ້ານແລະດັງ ຂີ້ຄ້ານແລະເດັ່ນຫັ້ນນະ ຕໍ່ໄປຄົນດຸໆມັນກໍຢາກຂີ້ຄ້ານ ຂີ້ຄ້ານແລະມີຊື່ສຽງ ຂີ້ຄ້ານແລະເຮັດໃຫ້ເຈົ້າຂອງດັງ ຂີ້ຄ້ານແລະມີຄົນມາຖ່າຍ. ເຈົ້າເຊື່ອບໍ່? ແຕ່ອັນນີ້ມຸມມອງຂອງຂ້ອຍ ຂ້ອຍຄິດແບບນັ້ນເລີຍ. ເປັນຫຍັງບ້ານເມືອງເຮົາຈຶ່ງມີຄົນຂີ້ລັກເລັກຂະໂມຍນ້ອຍມັນຫຼາຍ? ຍ້ອນແບບນີ້ລະ ຍ້ອນສັງຄົມໃຫ້ແບບໃຫ້ໂອກາດຄົນຂີ້ຄ້ານ ໃຫ້ໂອກາດຄົນ. ຂ້ອຍເຂົ້າໃຈການໃຫ້ໂອກາດ ແຕ່ມຸມມອງໜຶ່ງຫັ້ນນະ ຂ້ອຍຄິດວ່າເຮົາກໍຄວນຈະໃຫ້ໂອກາດຄົນທີ່ເຂົາດຸ ເຂົາຂະຫຍັນ ເຂົາດຸໝັ່ນ. ບາງຄົນນີ້ນະ ທຸກຍາກລຳບາກ ເຂົາເຈົ້າເຮັດໄຮ່ໄຖນາດຸໝັ່ນຊິເປັນຊິຕາຍ ແຕ່ສັງຄົມແນມບໍ່ເຫັນເນາະ. ແຕ່ຖ້າເປັນຄົນທີ່ໂດ່ງດັງໃນໂລກໂຊຊຽວ ເຖິງແມ້ຂີ້ຄ້ານ ຂີ້ບໍ່ແກ້ງ ກິນບໍ່ລ້າງ ຄົນນີ້ນີ້ຈະມີງານເຂົ້າທັນທີເລີຍ ເປັນງານຣີວິວ ເປັນງານນັ້ນງານນີ້. ອັນນີ້ກໍມຸມມອງຂອງຂ້ອຍ ຄືຂ້ອຍຄິດວ່າສັງຄົມເຮົານີ້ ມັນມາຮອດຈຸດນີ້ແລ້ວບໍ່? ຮອດຈຸດທີ່ແບບວ່າ ສະໜັບສະໜູນຄົນທີ່ຂີ້ຄ້ານ ສະໜັບສະໜູນຄົນທີ່ບໍ່ເຮັດຫຍັງ. ຕໍ່ໄປນີ້ຂ້ອຍຊິຄິດວ່າ ໂອ້ຍ ມັນກໍຊິມີຄົນລັກເລັກຂະໂມຍນ້ອຍ ຄົນຜີບ້າຜີບໍ ຄົນທີ່ມັນ ວ່າຊີ້ຊະ ບ້າແລະໄດ້ດີ ບ້າແລະໄດ້ເດັ່ນ ບ້າແລະດັງ ຈັ່ງຊີ້ນະ ທຸກຄົນເຂົ້າໃຈບໍ່? ຂ້ອຍເຫັນຄົນແບບບາງເທື່ອກໍຮູ້ຕົນເດ້ ຂ້ອຍຮູ້ຕົນຄົນທີ່ເຂົາແບບຂະຫຍັນ ແລະເຂົາທຸກຍາກ ເຂົາບໍ່ມີ ແຕ່ອິນຟູຕ່າງໆນານາກໍຈະແບບແນມບໍ່ເຫັນເລີຍວ່າຄຸນຄ່າຂອງເພິ່ນນີ້ຢູ່ຈຸດໃດ. ຍ້ອນວ່າເຂົາບໍ່ໄດ້ມີຊື່ສຽງ ຍ້ອນວ່າເຂົາບໍ່ດັງ ຍ້ອນວ່າເຂົາບໍ່ໄດ້ມີແບບອິນຟູມາຖ່າຍເຂົາ ທັງທີ່ຄົນຂະຫຍັນມີ ປະເທດລາວນີ້ມີຄົນດຸຄົນຂະຫຍັນທີ່ເຂົາເຈົ້າບໍ່ໄດ້ມີເງິນມີຄຳ ເຂົາທຸກຍາກຫັ້ນນະ ແຕ່ເຂົາຂະຫຍັນຫັ້ນນະ ມີຫຼາຍເນາະ. ແຕ່ເປັນຫຍັງຄົນກຸ່ມນັ້ນເຖິງບໍ່ໄດ້ໂອກາດຈາກອິນຟູດັງໆ? ຍ້ອນຫຍັງ? ຍ້ອນວ່າອິນຟູກໍບໍ່ໄດ້ໄປເຫັນເຂົາເຈົ້າ ຫຼືວ່າໄປເຫັນ ແຕ່ວ່າເຂົາເຈົ້າບໍ່ມີຊື່ສຽງ ຖ່າຍໄປກໍບໍ່ມີປະໂຫຍດ. ແນ່ນອນລະ ທຸກມື້ນີ້ ເວົ້າເລື່ອງປະໂຫຍດນີ້ ມັນເປັນເລື່ອງກັນແບບວ່າ ທຸກມື້ນີ້ເຮົາຢູ່ໃນໂລກອອນລາຍເນາະ ຜູ້ໃດທີ່ມີຊື່ສຽງ ຜູ້ໃດທີ່ມີກະແສໃນໂລກສັງຄົມ ຄົນນັ້ນຈະເປັນຈຸດເດັ່ນ ຄົນນັ້ນຈະມີໂອກາດສູງທີ່ຈະໄປໄດ້ໄກ. ແລ້ວກະເຖິງແມ້ຊິກິນບໍ່ລ້າງ ຂີ້ບໍ່ແກ້ງ ກໍເປັນຄົນດັງໄດ້ເດ້ທຸກຄົນເນາະ. ອັນນີ້ກະມຸມມອງຂອງຂ້ອຍເນາະ. ໂອ້ ຂ້ອຍກະຕິດຕາມມາດົນແລ້ວ ແຕ່ຂ້ອຍກະຢາກເວົ້າຢູ່ພີ່ນ້ອງ ແຕ່ຂ້ອຍຢ້ານມັນເກີດດຣາມາຫັ້ນນະ. ແຕ່ບໍ່ຕ້ອງດຣາມາອີ່ຫຍັງເນາະ ມັນເປັນແນວຄິດທີ່ແບບແນວທາງ ຂ້ອຍວ່າຍຸກນີ້ມັນມາຮອດຍຸກທີ່ແບບວ່າ ບຸກຄົນໃດທີ່ມີກະແສໃນໂລກສັງຄົມ ແມ່ນບຸກຄົນນັ້ນທີ່ຈະຄອບຄອງອິນຟູໄດ້ວ່າຊັ້ນຊະເນາະ ຄອບຄອງໃຈອິນຟູໄດ້ເນາະ.